ອົງການພຸດທະສາສະໜາສຳພັນລາວ ເມືອງຊະນະສົມບູນ ສະຫຼຸບການຈັດຕັ້ງປະຕິບັດວຽກງານອົງການພຸດທະສາສະໜາປະຈຳເດືອນສິງຫາ ແລະ ທິດທາງແຜນການປະຈຳເດືອນກັນຍາ. ວັນທີ 9 ກັນຍານີ້ ອົງການພຸດທະສາສະໜາສຳພັນລາວ ເມືອງຊະນະສົມບູນ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳເດືອນສິງຫາ ແລະ ວາງທິດທາງແຜນການປະຈຳເດືອນກັນຍາ. ກອງປະຊຸມໄດ້ຈັດຂຶ້ນຢູ່ທີ່ວັດຫຼວງຂອງເມືອງ ໂດຍການເປັນປະທານຂອງພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງ. ໃນກອງປະຊຸມ, ຫົວໜ້າກຳມາທິການສຶກສາສົງ, ກຳມາທິການປົກຄອງສົງ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດທຳກຳມະຖານ ແລະ ກຳມາທິການສາທາລະນະນຸປະການ ພ້ອມດ້ວຍການນຳຫ້ອງການແນວລາວສ້າງຊາດເມືອງ ໄດ້ຜັດປ່ຽນກັນລາຍງານຜົນສຳເລັດໃນການຈັດຕັ້ງປະຕິບັດວຽກງານແຕ່ລະກຳມາທິການທີ່ຕົນຮັບຜິດຊອບໃນໄລຍະ 1 ເດືອນທີ່ຜ່ານມາ ແລະ ວາງທິດທາງແຜນການ 1 ເດືອນໃນຕໍ່ໜ້າ. ອັນຜົນເດັ່ນ, ອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບຫ້ອງການແນວລາວສ້າງຊາດເມືອງ ໄດ້ສຳເລັດການເຄື່ອນໄຫວລົງເຜີຍແຜ່ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນພະສົງທົ່ວເມືອງຊະນະສົມບູນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຜູ້ແທນແນວລາວສ້າງຊາດເມືອງ ຢູ່ບ້ານໃຫຍ່ຕົວເມືອງນ້ອຍໃນຊົນນະບົດວັງເວີນ, ບ້ານພັດທະນາແກ້ງໄມ້ເຮຍ, ບ້ານພັດທະນານາຊອນ. ນອກນັ້ນຍັງໄດ້ຮ່ວມກັບອົງການປົກຄອງບ້ານໜອງແຄນ ແລະ ບ້ານໃຫຍ່ພັດທະນານາແກ້ວ ສຳເລັດການຈັດກິດຈະກຳໃສ່ບາດສາມັກຄີ ເພື່ອກຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ໃຫ້ເປັນຂະບວນການ ແລະ ວຽກງານຜົນເດັ່ນອື່ນໆອີກ. ຈາກນັ້ນ, ກອງປະຊຸມກໍໄດ້ປະກອບຄຳເຫັນແລກປ່ຽນຫຼາຍບັນຫາ ເພື່ອເສີມຂະຫຍາຍດ້ານດີຢ່າງຕັ້ງໜ້າ ແລະ ປັບປຸງແກ້ໄຂດ້ານອ່ອນ, ຂໍ້ຄົງຄ້າງໃຫ້ສອດຄ່ອງກັບລະບຽບກົດໝາຍ. ຕອນທ້າຍກອງປະຊຸມ, ພະອາຈານ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ ໃຫ້ຄຳໂອວາດ ເນັ້ນໃຫ້ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງ ຖືເອົາວຽກງານການເມືອງແນວຄິດ, ມີຄວາມອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ປະຕິບັດລະບຽບກົດໝາຍຂອງລັດ ກໍຄືລັດຖະທຳມະນູນປົກຄອງສົງລາວວາງອອກຢ່າງເຂັ້ມງວດ. ເພີ່ມທະວີສືບຕໍ່ຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນພະສົງທົ່ວເມືອງຊະນະສົມບູນ ໃຫ້ໄດ້ຮັບການຈັດຕັ້ງປະຕິບັດຕາມແຜນການທີ່ກຳນົດໄວ້ ແລະ ເອົາໃຈໃສ່ຄຸ້ມຄອງຄູອາຈານ, ລູກຫຼານນັກຮຽນ, ໂຮງຮຽນມັດທະຍົມຕົ້ນສົງຂອງເມືອງ ເພື່ອສົ່ງເສີມໃຫ້ສ້າງຄູສອນດີ, ສອນເກັ່ງ ແລະ ນັກຮຽນດີ, ນັກຮຽນເກັ່ງ ໃຫ້ເປັນໃບໜ້າໃໝ່ຂອງເມືອງໃນຕໍ່ໜ້າ.